ແຈ້ງຂ່າວມໍລະນະກຳ. ພວກຂ້າພະເຈົ້າ, ຄອບຄົວນາງໝາຍ ລອນຄຳ ທ່ຽງທຳ, ຄອບຄົວທ່ານພົນຕີ ປະສິດ ທ່ຽງທຳ, ຄອບຄົວທ່ານພົນຈັດຕະວາ ປະລິນຍາເອກ ວັນສົມ ສີສົມບັດ, ຄອບຄົວທ່ານສະເຫຼີມໄຊ ທ່ຽງທຳ, ພ້ອມດ້ວຍຍາດຕິພີ່ນ້ອງ, ກົມປືນໃຫຍ່ໜ້າດິນ, ກົມໃຫຍ່ເສນາທິການ, ຂໍແຈ້ງຂ່າວເສົ້າສະຫຼົດໃຈຢ່າງສຸດຊຶ້ງມາຍັງບັນດາທ່ານ ຍາດຕິພີ່ນ້ອງ ແລະ ເພື່ອນມິດສະຫາຍທີ່ຢູ່ໃກ້ ແລະ ໄກ ຊາບວ່າ ທ່ານພັນເອກ ປະເສີດ ທ່ຽງທຳ ຜູ້ເປັນຜົວ, ເປັນພໍ່, ເປັນປູ່, ເປັນອ້າຍ, ເປັນນ້ອງ ແລະ ອະດີດຫົວໜ້າກົມປືນໃຫຍ່ໜ້າດິນ ກົມໃຫຍ່ເສນາທິການກອງທັບ ໄດ້ເຖິງແກ່ມໍລະນະກຳແລ້ວ ດ້ວຍພະຍາດຂອງຜູ້ກ່ຽວເອງ ໃນວັນຈັນ ກົງກັບວັນທີ 24 ພະຈິກ 2025 ເວລາ 13 ໂມງ 00 ລວມອາຍຸ 59 ປີ. ປັດຈຸບັນ ສົບຂອງຜູ້ກ່ຽວໄດ້ຖືກບຳເພັນກຸສົນທີ່ສະໂມສອນກາງແຈ້ງ ກະຊວງປ້ອງກັນປະເທດ. ກຳນົດຈັດງານຕາມປະເພນີ. ວັນຊາປະນະກິດສົບຈະໄດ້ຈັດຂຶ້ນໃນວັນພະຫັດ ວັນທີ 27 ພະຈິກ 2025 ເວລາ 13 ໂມງ 00 ທີ່ປ່າຊ້າຜາຂາວ. ວັນເສົາ ວັນທີ 29 ພະຈິກ 2025 ເປັນມື້ຫ້າງຫາກະກຽມສັງຄະທານທີ່ບ້ານຄຳຮຸ່ງ ຮ່ອມ 2 ເມືອງໄຊທານີ ນະຄອນຫຼວງວຽງຈັນ. ວັນອາທິດ ວັນທີ 30 ພະຈິກ 2025 ເປັນມື້ໃສ່ບາດຖວາຍສັງຄະທານແດ່ພະສົງເກົ້າອົງ. ຈຶ່ງແຈ້ງມາຍັງຍາດຕິພີ່ນ້ອງ ແລະ ເພື່ອນມິດສະຫາຍໃຫ້ຊາບທົ່ວເຖິງກັນ. ຄອບຄົວພວກຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນມາຍັງການຈັດຕັ້ງ, ຍາດຕິພີ່ນ້ອງ ແລະ ເພື່ອນມິດສະຫາຍທຸກທ່ານ ທີ່ສະຫຼະເວລາມາອົບອຸ່ນ, ກິນທານ ແລະ ແບ່ງເບົາຄວາມໂສກເສົ້ານຳພວກຂ້າພະເຈົ້າໃນຄັ້ງນີ້ດ້ວຍ.